ເອົ້າ ສະບາຍດີພີ່ນ້ອງ ມື້ນີ້ເປັນພາບບັນຍາກາດປຸງແຕ່ງອາຫານແບບງ່າຍໆ ພີ່ນ້ອງ. ມື້ນີ້ຂ້າພະເຈົ້າບໍ່ມີຫຍັງກິນພີ່ນ້ອງ ກໍເລີຍເຮັດອາຫານແບບພື້ນບ້ານເຮົາງ່າຍໆ ແຕ່ວ່າກໍຄັນເຮັດສຳເລັດກໍແຊບເດ້ພີ່ນ້ອງ. ອັນນີ້ຄືທອດເຂົ້າ ທອດເຂົ້າໜຽວເຮົາ ກໍທອດແບບງ່າຍໆນະພີ່ນ້ອງ. ເອົາເຂົ້າໜຽວເປັນແຜ່ນ ແລ້ວກໍທາເກືອ ແລ້ວກໍເອົານ້ຳມັນພືດລົງ ຫຼືວ່າຄັນບໍ່ມີນ້ຳມັນພືດກໍເອົານ້ຳມັນໝູກໍໄດ້ພີ່ນ້ອງ. ທອດ ຂົ້ວນະພີ່ນ້ອງ ຂົ້ວໃຫ້ມັນກອບໆຈັກໜ່ອຍກໍມາກິນເລີຍເນາະພີ່ນ້ອງເນາະ. ຄອຍເບິ່ງໄປນຳກັນ. ອັນນີ້ຄືອາຫານແກ້ໄຂເວລາຈຳເປັນວ່າຊະ ເວລາບໍ່ມີຫຍັງກິນເຮົາກໍທອດເຂົ້າໃສ່ນ້ຳມັນພືດຈັກໜ່ອຍ ແລ້ວກໍເອົາເຂົ້າໜຽວທາເກືອເນາະ. ໃຫ້ພີ່ໃຫ້ນ້ອງຄອຍເບິ່ງໄປນຳກັນວ່າພາບບັນຍາກາດມັນຊິອອກມາແບບໃດພີ່ນ້ອງ. ອັນນີ້ຄືທອດເຂົ້າໜຽວເຮົາວ່າຊະ ທອດເຂົ້າໜຽວເຮົານີ້ແຫຼະພີ່ນ້ອງ. ນັ້ນ ຫຼັງຈາກທອດແລ້ວນະພີ່ນ້ອງ ເຮົາກໍຕິດຕາມມັນວ່າມັນຊິເປັນຈັ່ງໃດຫັ້ນນະ. ຢ້ານມັນໄໝ້ໂພດພີ່ນ້ອງ ເຮົາກໍພະຍາຍາມຈິງໆມານຳ ຈິງໆນຳຈັກໜ່ອຍເນາະພີ່ນ້ອງເນາະ. ມັນເຮັດໃຫ້ມັນງາມແບບວ່າງາມສຸດເນາະ. ເຮົາປີ້ນຂ້າງນັ້ນຂ້າງນີ້ເດີພີ່ນ້ອງ. ເວລາເຮົາທອດຂ້າງນີ້ເຫິງ ເຮົາກໍປີ້ນໃຫ້ມັນສຸກສະເໝີກັນນະພີ່ນ້ອງ. ຫາກແທ້ຈິງລະ ຄັນມີໄຂ່ນະພີ່ນ້ອງ ເຮົາກໍທັບໄຂ່ລົງ ຕອນມັນສຸກກໍແຊບເດ້ພີ່ນ້ອງ ພີ່ນ້ອງເນາະ. ເອົາ ຄ່ອຍໆເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຄືພາບບັນຍາກາດທອດເຂົ້າພີ່ນ້ອງ ທອດເຂົ້າໜຽວ ທອດເຂົ້າພື້ນບ້ານເຮົາ. ອັນນີ້ອາຫານສຸກເສີນ ອາຫານແກ້ໄຂເວລາເຮົາບໍ່ມີຫຍັງກິນນະພີ່ນ້ອງ. ເຮົາກໍທອດໄຂ່ ທອດເຂົ້າ ເພື່ອບັນເທົາເຮົາຫິວຈັກໜ່ອຍນະພີ່ນ້ອງເນາະ. ພີ່ນ້ອງເນາະ ຄ່ອຍໆເບິ່ງໄປນຳກັນ. ອັນນີ້ທອດເຂົ້ານີ້ ຂ້າພະເຈົ້າເຄີຍກິນມາແຕ່ຍັງນ້ອຍເດ້ພີ່ນ້ອງ. ເວລາຢູ່ຖຽງໄຮ່ຖຽງນາ ເຮົາກໍບໍ່ມີຫຍັງກິນ ເຮົາກໍຈີ່ເຂົ້າທານ້ຳມັນໝູນະ. ຄັນມີໄຂ່ກໍທາໄຂ່ນຳຈັກໜ່ອຍພີ່ນ້ອງ ກໍໂອເຄເລີຍພີ່ນ້ອງ. ແຊບ ແຊບຄືກັນ ແຊບດີຄືກັນພີ່ນ້ອງເນາະ. ຄ່ອຍເບິ່ງນຳກັນເດີພີ່ນ້ອງເດີ. ເຮົາກໍຕິດຕາມມັນເດີພີ່ນ້ອງ ຢ້ານມັນໄໝ້ນະພີ່ນ້ອງ. ກິນເບິ່ງ ໂອ້ ໂອເຄເລີຍ ໂອ້ ເບິ່ງມັນກໍເຫຼືອງແຈ່ມຈັກໜ່ອຍພີ່ນ້ອງ ມັນກໍເປັນຕາແຊບຢູ່ເດ້ລະເນາະພີ່ນ້ອງເນາະ. ອັນນີ້ຄືພາບບັນຍາກາດ ຄືວ່າກຽມທີ່ສຳເລັດເດ້ພີ່ນ້ອງ ເພາະວ່າເຂົ້າມັນກໍຈະສີເຫຼືອງຈັກໜ່ອຍ ມັນກໍກຽມທີ່ສຸກແລ້ວເນາະພີ່ນ້ອງເນາະ. ຄືວ່າຊິໂອເຄເດ້ພີ່ນ້ອງ ກໍມີແຕ່ຖ້າວ່າເຮົາຊິພ້ອມສ່ຳໃດຫັ້ນນະເນາະພີ່ນ້ອງເນາະ. ຄ່ອຍໆ ຄ່ອຍເບິ່ງກັນເດີພີ່ນ້ອງເດີ. ອັນນີ້ຄືອາຫານທີ່ຈຳເປັນ ວ່າຊະ ອາຫານພື້ນບ້ານເຮົາ ແກ້ໄຂສະຖານະການແບບເຮົາຫິວຫັ້ນນະພີ່ນ້ອງ. ແຕ່ວ່າອາຫານກໍບໍ່ຫຼູຫຼາດອກ ແຕ່ວ່າອາຫານເຮົາກໍພໍແກ້ໄຂບັນຫາຊົ່ວຄາວໄປໄດ້ນະພີ່ນ້ອງ. ອາຫານພື້ນບ້ານເຮົາ ເຮົາກໍກິນໄປກິນມາເລີຍ. ບໍ່ເຫັນແມ່. ນີ້ກໍຖືວ່າຢາກໂອເຄເດ້ພີ່ນ້ອງ ເພາະວ່າມັນກໍ ທາງໜ້າມັນກໍໂອເຄ ແຊບດີ ເຫຼືອງໆແຈ່ມ ຖືວ່າເລີ່ມກິນໄດ້ພີ່ນ້ອງ ເລີ່ມກິນໄດ້ເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍກຽມວ່າເຮົາຊິໃສ່ໃສນະພີ່ນ້ອງ ນີ້ພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍແລ້ວ ແລ້ວເຮົາກໍເອົາອອກຈາກໝໍ້ໄວໆເດີພີ່ນ້ອງ ຢ້ານມັນໄໝ້ ເພາະວ່າມັນເລີ່ມດີແລ້ວ ເລີ່ມສຸກແລ້ວພີ່ນ້ອງ ພີ່ນ້ອງເນາະ. ໂອເຄ ນີ້ພີ່ນ້ອງເນາະ ເອົາໃສ່ຖ້ວຍ ແລ້ວຈາກນັ້ນກໍເຮົາກໍໄຂ່ ໄຂ່ເຮົາກໍມາປົກໜ້າຈັກໜ່ອຍ ອັນນີ້ຄືໄຂ່ວ່າຊັ້ນເນາະ ພີ່ນ້ອງເນາະ. ອັນນີ້ໂອເຄໄດ໋ພີ່ນ້ອງ ພີ່ນ້ອງເຫັນຄັກໆເລີຍ ນີ້ເນາະ. ທອດເຂົ້າໃສ່ໄຂ່ພີ່ນ້ອງ ໄຂ່ນີ້ເຮົາເອົາມາໃສ່ນຳຫຼັງເດີພີ່ນ້ອງເດີ ໄຂ່ຂົ້ວແລ້ວ ຫຼືເຮົາເອົາມາປົກໜ້າຈັກໜ້ອຍໃຫ້ມັນມີສີສັນນະພີ່ນ້ອງ ຫຼືວ່າເຮົາເອົາໄຂ່ດິບທັບໃສ່ເລີຍກໍໄດ້ ໃຫ້ມັນສຸກຄາເນື້ອເຂົ້າ. ອັນນີ້ຂ້າພະເຈົ້າມັກແບບວ່າໄຂ່ຂົ້ວແລ້ວນະພີ່ນ້ອງ ເອົາມາປົກໜ້າຈັກໜ້ອຍ ໃຫ້ມັນໂອເຄນະພີ່ນ້ອງ ໃຫ້ມັນແຊບເດີພີ່ນ້ອງເດີ. ອັນນີ້ອາຫານແບບງ່າຍໆ ພີ່ນ້ອງ ແບບພື້ນບ້ານງ່າຍໆ ແລະເຮົາກໍກິນແບບງ່າຍໆເນາະພີ່ນ້ອງເນາະ. ເອົ້າ ຂໍຂອບອົກຂອບໃຈເດີພີ່ນ້ອງເດີ. ອັນນີ້ຄືວ່າເຮັດສຳເລັດເລີຍ ສຳເລັດໜ້າທີ່ເລີຍພີ່ນ້ອງ ເຕັມຮູບແບບເນາະພີ່ນ້ອງເນາະ. ເອົ້າ ຂໍຂອບອົກຂອບໃຈພີ່ນ້ອງ FC ຕິດຕາມຄລິບຂອງພູອ່ອນ ມະນີວົງ ຂໍຂອບໃຈເດີພີ່ນ້ອງ. ຢູ່ດີມີແຮງພີ່ນ້ອງເອີຍ ລ່ຳລວຍກວ່າເກົ່າ. ຂໍຂອບໃຈຫຼາຍ.